ກະຊວງສຶກສາທິການ ແລະ ກິລາ ໂດຍໄດ້ຮັບການສະໜັບສະໜູນຈາກລັດຖະບານອົດສະຕາລີ ຜ່ານແຜນງານວີຄວາ ໄດ້ນຳສະເໜີເຄື່ອງມືປະເມີນຕົນເອງສຳລັບຄູຢ່າງເປັນທາງການຂຶ້ນໃນວັນທີ 4 ສິງຫາ 2026 ນີ້ ພາຍໃຕ້ການເປັນປະທານຂອງທ່ານປະລິນຍາເອກ ລຳພູນ ຫຼວງໄຊ ຫົວໜ້າກົມພັດທະນາຄູ ແລະ ການບໍລິຫານການສຶກສາ ແລະ ທ່ານນາງ ເຄດ ກູດຟູດ ເລຂານຸການໂທສະຖານທູດອົດສະຕາລີ. ມີບັນດາຜູ້ມີສ່ວນຮ່ວມທີ່ສຳຄັນຈາກຂັ້ນສູນກາງ ແລະ ທ້ອງຖິ່ນ, ຕາງໜ້າຈາກກົມພັດທະນາຄູ, ການບໍລິຫານການສຶກສາ, ກົມສາມັນສຶກສາ, ກົມຈັດຕັ້ງ, ກົມປະກັນຄຸນນະພາບການສຶກສາ, ກົມແຜນການ ແລະ ການເງິນ, ພະແນກສຶກສາທິການ ແລະ ກິລາແຂວງແປດແຂວງ, ວິທະຍາໄລຄູທັງແປດແຫ່ງ ແລະ ຄູຮ່ວມພັດທະນາ. ທ່ານປະລິນຍາເອກ ລຳພູນ ຫຼວງໄຊ ໄດ້ກ່າວວ່າ, ເຄື່ອງມືປະເມີນຕົນເອງສຳລັບຄູແມ່ນບາດກ້າວທີ່ສຳຄັນໃນການສະໜັບສະໜູນຄູໃຫ້ສະທ້ອນຄືນເຖິງການປະຕິບັດຂອງເຂົາເຈົ້າ ເພື່ອເສີມສ້າງທັກສະຕອບສະໜອງຄວາມຕ້ອງການຂອງນັກຮຽນໄດ້ດີຂຶ້ນ, ໂດຍການເຊື່ອມໂຍງເຄື່ອງມືປະເມີນຕົນເອງສຳລັບຄູກັບມາດຕະຖານການສອນຊັ້ນປະຖົມສຶກສາ, ສ້າງລະບົບທີ່ເຂັ້ມແຂງຂຶ້ນ ເພື່ອສະໜັບສະໜູນຄຸນນະພາບການສອນປະກອບສ່ວນເຂົ້າໃນການປັບປຸງຜົນການຮຽນຂອງນັກຮຽນທຸກຄົນໃຫ້ດີຂຶ້ນ, ໄດ້ຮັບການພັດທະນາຂຶ້ນຄັ້ງທຳອິດໃນປີ 2023 ພ້ອມກັບມາດຕະຖານການສອນຊັ້ນປະຖົມສຶກສາໂດຍກົມສ້າງຄູ, ປັດຈຸບັນເປັນກົມພັດທະນາຄູ ແລະ ການບໍລິຫານການສຶກສາ, ໂດຍໄດ້ຮັບການສະໜັບສະໜູນຈາກລັດຖະບານອົດສະຕາລີຜ່ານແຜນງານວີຄວາ, ພ້ອມທັງໄດ້ຮ່ວມມືກັບບັນດາກົມກ່ຽວຂ້ອງ ແລະ ວິທະຍາໄລຄູ. ເຄື່ອງມືໄດ້ທົດລອງນຳໃຊ້ໃນສາມເມືອງເປົ້າໝາຍ, ໂດຍມີຄູ 30 ທ່ານເຂົ້າຮ່ວມການທົດລອງນຳໃຊ້ ຫຼັງຈາກການທົດລອງຄັ້ງທຳອິດ, ໂດຍມີຄູ 30 ທ່ານເຂົ້າຮ່ວມການທົດລອງນຳໃຊ້. ຫຼັງຈາກການທົດລອງຄັ້ງທຳອິດ ມີການປັບປຸງເຄື່ອງມືດັ່ງກ່າວ, ຈາກນັ້ນໄດ້ຂະຫຍາຍການທົດລອງອອກໄປໃນລະຫວ່າງສົກຮຽນ 2025 ຫາ 2026 ກັບຜູ້ເຮັດວຽກງານສຶກສາພາຍໃນ 1,124 ໂຮງຮຽນ. ໄດ້ຮັບຄຳແນະນຳທີ່ສຳຄັນຈາກການນຳໃຊ້ຕົວຈິງໃນໂຮງຮຽນ, ໂດຍອີງໃສ່ການທົດລອງຄັ້ງທີສອງນີ້, ກົມພັດທະນາຄູ ແລະ ການບໍລິຫານການສຶກສາ ແຜນງານວີຄວາ ໄດ້ດຳເນີນການປັບປຸງຕື່ມອີກ ເພື່ອຮັບປະກັນວ່າເຄື່ອງມືດັ່ງກ່າວສາມາດໃຊ້ໄດ້ຈິງ, ສອດຄ່ອງ ແລະ ພ້ອມທີ່ຈະນຳໃຊ້ຢ່າງກວ້າງຂວາງ. ການນຳສະເໜີເຄື່ອງມືຄັ້ງນີ້ສະທ້ອນໃຫ້ເຫັນເຖິງການຮ່ວມມືທີ່ແໜ້ນແຟ້ນ, ໃນຂະນະດຽວກັນ ການສອນ, ການມີສ່ວນຮ່ວມຂອງນັກຮຽນ, ການຮຽນທີ່ເຂົ້າໃຈດີຂຶ້ນກວ່າເກົ່າ ແລະ ຜົນໄດ້ຮັບທາງດ້ານການຮຽນຮູ້ດີຂຶ້ນ, ຊ່ວຍໃຫ້ໄວໜຸ່ມພັດທະນາທັກສະ ແລະ ມີຄວາມໝັ້ນໃຈທີ່ຕ້ອງການສຳລັບອະນາຄົດ. ເຄື່ອງມືຈະຊ່ວຍຮັບປະກັນວ່າການພັດທະນາທັກສະຂອງຄູແມ່ນໄດ້ຕາມເປົ້າໝາຍປະຕິບັດໄດ້ຈິງ ແລະ ເຊື່ອມໂຍງກັບການສອນຕົວຈິງໃນຫ້ອງຮຽນ, ພ້ອມທັງສະໜັບສະໜູນເປົ້າໝາຍແຫ່ງຊາດໃນການປັບປຸງຄຸນນະພາບການສຶກສາສຳລັບນັກຮຽນທຸກຄົນ. ທ່ານນາງ ເຄດ ກູດຟູດ ໄດ້ກ່າວຕື່ມວ່າ, ການສະໜັບສະໜູນຄູແມ່ນສຳຄັນທີ່ສຸດໃນການສົ່ງເສີມການສຶກສາ ໂດຍຜ່ານແຜນງານວີຄວາ. ລັດຖະບານອົດສະຕາລີມີຄວາມພູມໃຈທີ່ໄດ້ຮ່ວມມືກັບກະຊວງສຶກສາທິການ ແລະ ກິລາ ໃນຄວາມພະຍາຍາມຮ່ວມກັນ ເພື່ອສ້າງຄູໃຫ້ມີຄວາມໝັ້ນໃຈ ແລະ ມີຄວາມສາມາດປະຕິບັດການຮຽນການສອນທີ່ມີຄຸນນະພາບໃຫ້ແກ່ເດັກທຸກຄົນ. ນີ້ແມ່ນການລົງທຶນບໍ່ພຽງແຕ່ໃນໂຮງຮຽນເທົ່ານັ້ນ, ແຕ່ຍັງເປັນການລົງທຶນໃນການສ້າງທັກສະ ແລະ ຄວາມສາມາດໃນອະນາຄົດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວອີກດ້ວຍ.